ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888-788-9925, ໂທລະສັບ 714-983-2495. ຢູ່ກັບຄົນທີ່ວ່າດີ ສ່ວນຄົນຄົນນີ້ ມີສິ່ງດີໆຈາກບໍລິສັດແມ່ນບໍ່? ພວກເຮົາຍັງບໍ່ແລ້ວກັບອາຈານຄຳພັນ. ເຈົ້າ. ຄັນວ່າເກືອບຫຼາຍກວ່າເຄິ່ງຊີວິດເນາະ. ເຈົ້າ ເຈົ້າ. ອາຈານ ແມ່ນ ອາຍຸຈັກປີແລ້ວດຽວນີ້? ຫ້ວຍ 66 ປີແລ້ວເນາະ. 66 ແມ່ນແຫຼະ. ຄັນໄປຄົນອື່ນ 66 ນີ້ ເຂົາເຈົ້າຖືໄມ້ຄ້ອນເທົ້າ. ອາຈານຍັງໜ້າແດງອ່ອງຕອງຢູ່. ເຈົ້າ ເຈົ້າ. ແຕ່ວ່າກໍເໝາະສົມທີ່ອາຈານໄດ້ຄົ້ນຄວ້າສຶກສາກ່ຽວກັບສະໝຸນໄພ ແລະກໍຮັກສາສຸຂະພາບໄດ້ດີປານນີ້. ທ່ານຜູ້ຊົມເຫັນບໍ່? ຖ້າທ່ານຕ້ອງການສຸຂະພາບດີ ແຂງແຮງເໝືອນອາຈານເພິ່ນນີ້ນະ ກໍໃຫ້ທ່ານຕິດຕໍ່ຫາອາຈານເດີ ໂທລະສັບມາຫາດາບໄຂ່ພວກເຮົານີ້ແຫຼະ ຢູ່ໃນຂ້າງລຸ່ມຂອງໜ້າຈໍນີ້ ເພື່ອຈະໄດ້ສອບຖາມລາຍລະອຽດຕ່າງໆ ແລ້ວທາງບໍລິສັດດາບໄຂ່ກໍຈະຕິດຕໍ່ຫາອາຈານນີ້ ຈະເອົາຢາຫຍັງໃຫ້ທ່ານ ຈະເອົາສະໝຸນໄພຫຍັງໃຫ້ທ່ານ ໃຫ້ທ່ານໜ້າແດງອ່ອງຕອງເໝືອນອາຈານນີ້ນະ. ອາຈານ ມີແນວໜຶ່ງທີ່ວ່າ ເຈົ້າ. ມັນຄາໃຈຢູ່ ພວກເຂົາຮຽນໝໍ ຮຽນແພດ ທີ່ໄດ້ດັອກເຕີຫັ້ນນາ ເຂົາຮຽນກັນ 7 ປີ ເຫັນຫຼານສາວເພິ່ນຮຽນ ຮຽນ 7 ປີ ອອກມາເຂົາກໍເອີ້ນກັນດັອກເຕີ ດັອກເຕີ. ແຕ່ອາຈານນີ້ ເພິ່ນຍັງບໍ່ໄດ້ໃຫ້ວ່າແມ່ນຫຍັງກໍ ດັອກເຕີກິດຕິມະສັກແມ່ນຫຍັງນີ້ ອາຈານຍັງບໍ່ໄດ້ຮັບຫວາ? ຍັງບໍ່ທັນໄດ້ຮັບປະລິນຍາເທື່ອ ຍັງບໍ່ທັນ ຍັງບໍ່ໄດ້ຮັບ. ມີແຕ່ໃບຢັ້ງຢືນອັນຮັບຮູ້ເນາະ. ເພາະວ່າອາຈານນີ້ 40 ປາຍປີເນາະ. ແມ່ນແຫຼະ. ຢູ່ໃນສະໝຸນໄພນີ້ ລູກຊາຍຈະໃຫ້ຊະ. ເຈົ້າ. ໃຫ້ເປັນດັອກເຕີ ໃຫ້ເປັນດັອກເຕີ ດັອກເຕີຄຳພັນ ຈັນທະປັນຍາເດີ ລູກຊາຍຕັ້ງໃຫ້ເດີ. ຄັນຜິດທາງການນີ້ກໍ ໂອ້ຍ ຢ່າສົມມາວ່າລູກຊາຍເດ້ ເພາະວ່າເພິ່ນຫຼາຍປີແລ້ວ ກໍເລີຍໃຫ້ກິດຕິມະສັກນະ ເພາະລູກຊາຍບໍ່ມີສິດຈະເຊັນໃຫ້ເພິ່ນໄດ້. ແລ້ວອາຈານ ໝາຍຄວາມວ່າອາຈານໄດ້ປົວພີ່ນ້ອງປະຊາຊົນມານີ້ ມີບໍ່? ອາຈານເອົາຢາໄປໃຫ້ນີ້ ຝົນກິນກອດໆ ສອງສາມບາດ ຕາຍປັບ ມີບໍ່? ໂອ້ ອັນນີ້ນີ້ຍັງບໍ່ທັນມີຈັກເທື່ອລະ ອັນນີ້ ເນາະ ຍັງບໍ່ທັນມີຈັກເທື່ອ. ບໍ່ມີ ບໍ່ມີ. ແລ້ວກໍມີແບບວ່າ ໂດຍສະເພາະຄືໄດ້ຍິນຂ່າວນີ້ ພະຍາດຕັບນີ້ນະ. ເຈົ້າ. ໂຮງໝໍຢູ່ວຽງຈັນ ເພິ່ນກະເອັກຊະເຣອອກມາແລ້ວວ່າ ໂອ້ຍ ເຈົ້ານີ້ບໍ່ເຖິງ 6 ເດືອນ ຕາຍແລ້ວ. ແລ້ວກໍເລີຍໜີໄປເມືອງໄທອີກ ໄປກວດຢູ່ເມືອງໄທ ກໍບອກຄືກັນອີກ ບໍ່ເຖິງ 6 ເດືອນ ຕາຍແລ້ວ. ແລ້ວກໍໄດ້ຍິນຂ່າວວ່າສະໝຸນໄພນີ້ ອາດຈະແມ່ນຂອງອາຈານນີ້ແຫຼະ ຫຼືຈັ່ງໃດ ຜູ້ຂ້າກໍກຳບໍ່ໄດ້ວ່າ ເຈົ້າ. ເອົາມາກິນແລ້ວດີ. ອັນນີ້ມັນມີຈິງຫວາ? ໂຕນີ້ກະມີ ເພາະວ່າເລື່ອງໂຕນີ້ທາດຂອງຄົນເຮົາບໍ່ຄືກັນເນາະ ເລື່ອງປະສົບການ. ແຕ່ວ່າທາງເພິ່ນຢັ້ງຢືນວ່າປົວບໍ່ໄດ້ເນາະ ເລີຍມາຮັກສາຢາພື້ນເມືອງ. ອັນນີ້ກະຮູ້ຈັກພະຍາດໂຕຈິງວ່າ ຕັບມັນມີຫຼາຍຊະນິດ ມັນຕັບບວມບໍ ຫຼືວ່າຕັບອັກເສບບໍ ຊັ້ນ ຫຼືຄືເຮົາວ່າກັນຫັ້ນເນາະ. ເພິ່ນກໍເອົາມາວ່າ ໂອ້ ປົວບໍ່ໄດ້ແລ້ວ ໂຕນີ້ມັນໄວຣັສຊີແລ້ວ ມັນບວມ ມັນແຮງແລ້ວເນາະ. ແລ້ວກໍເອົາມາເອົາຢາສະໝຸນໄພຄົ້ນຄວ້າ ກໍແມ່ນເຄີຍດີມາ ກໍມີຢູ່. ແນວນັ້ນເນາະ ກໍພຽງແຕ່ພີ່ນ້ອງຮູ້ຂ່າວໆ ຄັນລາຍລະອຽດແທ້ໆ ເພິ່ນກໍເຈາະຈົງບັດອັນ ພວກນ້ອງໆ ເພິ່ນຈະຖາມອາຈານລາຍການເລື່ອງຕັບ ມັນເປັນສ່ວນໄປ. ເຈົ້າ. ອັນນີ້ລຸງສາຍຖາມພຽງຄ່າວໆວ່າ ກໍສາມາດປົວໄດ້. ເຈົ້າ ແມ່ນ. ໜັກໆ ກໍປົວໄດ້. ປອດນີ້ ສູບຢາຫຼາຍ ດຳໄປແລ້ວຂ້າງໜຶ່ງ ອາຈານກໍເຄີຍປົວບໍ່? ເລື່ອງພະຍາດປອດ ຫຼືວ່າວັນນະໂລກນີ້ກໍເຄີຍປົວເນາະ. ແຕ່ວ່າມັນຂຶ້ນກັບອາການປອດນີ້ກໍປົວດີມາພາກສ່ວນຫຼາຍແລ້ວເນາະ. ເລື່ອງເປັນໜັກ ໄອອອກເລືອດຄໍ ຫຼືວ່າປອດຫອບຫືດ ກະກ່ຽວເລື່ອງສະໝຸນໄພທີ່ເຮົາຮູ້ນຳກັນນີ້ແຫຼະເນາະ. ເຈົ້າ. ຢູ່ສາຍປູເຂົາຄວາຍເຮົານີ້ແຫຼະ ຢູ່ໃນສວນຢາເຮົານີ້ແຫຼະ ມາສະກັດຖອດຮີດເນາະ. ຊິໄປຫາອາຈານເດີ. ເຈົ້າ. ຊິເຂົ້າໄປສວນອາຈານນັ້ນນະ ຊິເຂົ້າໄປສວນອາຈານວ່າມີຫຍັງແດ່ຢູ່ໃນສວນອາຈານນັ້ນນະ. ເຈົ້າ. ຈັ່ງກະພໍດີວ່າມາຮອດນີ້ແລ້ວ ອາຈານ. ເຈົ້າ. ລາຍການຂອງສຸຂະພາບດີດ້ວຍສະໝຸນໄພດາມໄຂ່ນີ້ ກະຈະໝົດເວລາໄປແລ້ວ. ເຈົ້າ. ເນາະ ສະນັ້ນ ລຸງສາຍ ພ້ອມດ້ວຍອາຈານຄຳພັນ ຫຼືເອີ້ນຊື່ໃໝ່ຂອງເພິ່ນ ດັອກເຕີຄຳພັນ ຂໍລາທ່ານຜູ້ຊົມໄປກ່ອນ ພົບກັນໃນຊ່ວງຕໍ່ໆໄປ. ຂໍຂອບໃຈ. ຂອບໃຈ.